ຮ້ານແກ້ວໂພໄຊ ຊຸບເປີສະໂຕ ໄດ້ເປີດໃຫ້ບໍລິການແລ້ວຢ່າງເປັນທາງການ ໃນວັນທີ 3 ກຸມພາ 2025 ນີ້. ສະຖານທີ່ຢູ່ບ້ານປ່າອ້ອຍ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ມີທ່ານ ຄຳເກິ່ງ ຜິວວັນນາ ເຈົ້າເມືອງຫ້ວຍຊາຍ, ມີບັນດາແຂກຖືກເຊີນ, ການນຳຂອງແຂວງ, ການນຳຂອງເມືອງ, ພະນັກງານພະແນກການກ່ຽວຂ້ອງ, ອຳນາດການປົກຄອງບ້ານ, ນັກທຸລະກິດ, ຜູ້ປະກອບການພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ທ່ານນາງ ແກ້ວໂພໄຊ ປີລະແກ້ວ ເຈົ້າຂອງຮ້ານແກ້ວໂພໄຊ ຊຸບເປີສະໂຕ ໄດ້ລາຍງານກ່ຽວກັບຄວາມພ້ອມໃນການເປີດໃຫ້ບໍລິການຮ້ານດັ່ງກ່າວ, ມີສະຖານທີ່ເໝາະສົມ, ສ້າງເປັນອາຄານຊັ້ນດຽວ, ມີຄວາມແໜ້ນໜາຖາວອນ, ມີເນື້ອທີ່ປະມານ 800 ຕາລາງແມັດ, ມີການຕິດຕັ້ງລະບົບໄຟຟ້າ, ນ້ຳປະປາ, ອຸປະກອນຄົບຊຸດ, ມີບ່ອນວາງສິນຄ້າ, ພື້ນທີ່ເກັບເງິນ, ຄັງສິນຄ້າ, ຜະລິດຕະພັນ, ສິນຄ້າຕົ້ນຕໍ, ມີອາຫານສົດ, ອາຫານປຸງແຕ່ງ, ເຄື່ອງດື່ມ, ສິນຄ້າໃນຄົວເຮືອນ, ເຄື່ອງບໍລິໂພກ ແລະ ອື່ນໆ, ໂດຍນຳໃຊ້ງົບປະມານເຂົ້າໃນໂຄງການກໍ່ສ້າງທັງໝົດຈຳນວນ 8 ຕື້ກີບ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງຜູ້ບໍລິໂພກໃຫ້ມີຄວາມສະດວກຫຼາຍຂຶ້ນ. ຮ້ານແກ້ວໂພໄຊ ຊຸບເປີສະໂຕ ຍັງເປັນບ່ອນສ້າງວຽກເຮັດງານທຳໃຫ້ແກ່ຄົນພາຍໃນ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງທ້ອງຖິ່ນ. ຈາກນັ້ນ, ທ່ານ ຄຳເກິ່ງ ຜິວວັນນາ ເຈົ້າເມືອງຫ້ວຍຊາຍ, ທ່ານ ພັດສິນ ປັນດີ ຜູ້ຈັດການໃຫຍ່ ບໍລິສັດລາວໂຄຄາໂຄລາ ບອດຕິງ ຈຳກັດ, ທ່ານນາງ ແກ້ວໂພໄຊ ປີລະແກ້ວ ເຈົ້າຂອງຮ້ານແກ້ວໂພໄຊ ຊຸບເປີສະໂຕ ໄດ້ຮ່ວມຕັດແຖບຜ້າເປີດປ້າຍໃຫ້ບໍລິການແລ້ວຮ້ານຢ່າງເປັນທາງການ ແລະ ແຂກ. ໂອ້ຍ ສອງ ໜຶ່ງ ປ່ອຍປູມເປົ່າ ເອົາ ຂອບໃຈ. ຈາກນີ້ເຊີນບັນດາທ່ານເຂົ້າຊົມສິນຄ້າຢູ່ໃນຮ້ານເນາະ ແຕ່ລະໂຊນ. ພ້ອມທັງທ່ຽວຊົມເບິ່ງສິນຄ້າໃນແຕ່ລະຈຸດພາຍໃນຮ້ານ. ບັນຍາກາດປະຊາຊົນໄດ້ມາຊື້ເຄື່ອງອຸປະໂພກບໍລິໂພກທີ່ຈຳເປັນຫຼວງຫຼາຍ. ທ່ານ ຄຳເກິ່ງ ຜິວວັນນາ ເຈົ້າເມືອງຫ້ວຍຊາຍ ໄດ້ສະແດງຄວາມຊົມເຊີຍຕໍ່ກັບທາງຜູ້ປະກອບການ, ໂດຍສະເພາະແມ່ນທ່ານນາງ ແກ້ວໂພໄຊ ປີລະແກ້ວ ເຈົ້າຂອງຮ້ານແກ້ວໂພໄຊ ຊຸບເປີສະໂຕ ທີ່ມີຄວາມຕັດສິນໃຈລິເລີ່ມໃນການພັດທະນາດັ່ງກ່າວ, ທັງເປັນການປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງແຂວງບໍ່ແກ້ວ. ຂໍໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດການມອບພັນທະໃຫ້ລັດຕາມລະບຽບກົດໝາຍ ແລະ ດຳເນີນທຸລະກິດຂອງຕົນໃຫ້ມີປະສິດທິຜົນ ແລະ ມີຜົນສຳເລັດຕາມທ່າແຮງ ແລະ ຄວາມອາດສາມາດຕົວຈິງໃນການປະກອບສ່ວນສ້າງວຽກເຮັດງານທຳ, ເຮັດໃຫ້ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ມີການພັດທະນານັບມື້ດີຂຶ້ນເທື່ອລະກ້າວ ແລະ ມອບລົດຈັກໃຫ້ແກ່ຜູ້ໂຊກດີ, ນາງ ບົວຂຽນ ພູມສະຫວັນ ບ້ານສີດອນແຍງ ເມືອງຕົ້ນເຜິ້ງ, ທ້າວ ບຸນຈົມ ວົງຕາເສນ ບ້ານທົ່ງແສງຈັນ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໂຊກດີດື່ມ M150 ໄດ້ລົດຈັກ.